ເຮັດຫຍັງຄິວ? ເບິ່ງຄລິບຕົວເອງ. ຮະ? ຕອນດັງເດ້ ຕອນດັງຕອນຍັງນ້ອຍເດ້. ໃສ ຕອນໃດ? ອ້າວ ຄລິບຕົວນີ້ຍອດວິວເທົ່າໃດ? ຈັກປີແລ້ວຄືຍັງນ້ອຍນີ້? ກໍຍັງນ້ອຍຫັ້ນແຫຼະ. ຮະ? ຄົນເບິ່ງເທົ່າໃດ? ເບິ່ງ 441 ຄົນເບິ່ງຫວາ? ຈັກວິວ? ໂອ້ ຄົນເບິ່ງອີຄິວຊັງຕອນຍັງນ້ອຍທຸກຄົນ 4 ລ້ານວິວ 24 ລ້ານວິວທຸກຄົນ. ໂອ້ຍ ອີຄິວຫຼິ້ນດູວິດ ແຕ່ປີໃດນີ້ລູກ? ປີ 2020 ບໍ? ຮະ? 24 ລ້ານວິວກັບ 4 ລ້ານວິວ ແລ້ວກະອີຄິວເປັນຄົນດັງບໍ່ລະ? ໝູ່ນາ ຕອນນີ້ຄືໃຫຍ່ລະ. ຕອນນັ້ນບໍ່ໄດ້ດັງ ບໍ່ໄດ້ຖ່າຍແຕ່ຢູ່ເຮືອນຕອນນັ້ນ ຖ່າຍແຕ່ຢູ່ເຮືອນ. ຫຼິ້ນຫຍັງເນາະຕອນນັ້ນ? ລູບິກ ຫຼິ້ນຖ່າຍແຕ່ຢູ່ເຮືອນ ແລ້ວກໍໄປໂຮງຮຽນ. ສະບາຍດີທຸກຄົນເນາະ ມື້ນີ້ບ່າວໄພຊິມາເວົ້າໃຫ້ທຸກຄົນໄດ້ຟັງເນາະທຸກຄົນເນາະ. ບາງຄົນກໍຖາມມາວ່າ ຂ້ອຍກັບອີຄິວຊັງນີ້ເຮັດຄລິບມາດົນແລ້ວບໍ່ທຸກຄົນເນາະ. ບອກເລີຍວ່າ ໂອ້ ແຕ່ດົນແລ້ວເນາະ ປະມານປີ 2018 19 ພຸ້ນນະທຸກຄົນເນາະ ຫຼາຍປີແລ້ວທຸກຄົນ. ແລ້ວກໍເຮັດມາຈົນ 3-4 ປີເນາະ ຈົນຍອດວິວຂຶ້ນ. ທຸກຄົນມາເບິ່ງນີ້ ຍອດວິວທຸກຄົນ ນີ້ ເຫັນບໍ່ນີ້ ຂ້ອຍເຮັດນີ້ກັບອີຄິວຊັງເນາະ ລະດັບ 24 ລ້ານວິວເນາະ 24 ລ້ານວິວ ແລ້ວກໍ 6 ລ້ານວິວເນາະ. ແຕ່ຄາວອີຄິວຊັງຍັງນ້ອຍເນາະທຸກຄົນ. ອໍ ເນາະ ຍອດວິວເນາະທຸກຄົນເນາະ ຖືວ່າຍອດວິວຊ່ວງນີ້ຂຶ້ນແຮງຂະໜາດນະທຸກຄົນ ລະດັບແສນ ສາມແສນ ສີ່ແສນ ຂຶ້ນໄປເນາະ ຮອດ 24 ລ້ານເນາະທຸກຄົນເນາະ. ຖ້າຖາມວ່າເຮັດໄດ້ເງິນບໍ່ ກໍໄດ້ຢູ່ເນາະທຸກຄົນເນາະ ໄດ້ຢູ່ຊ່ວງທີ່ວ່າມັນເປັນໄອດອລ ຊ່ວງມັນເປັນກະແສທຸກຄົນ ຊ່ວງທີ່ຫຼາຍປີຜ່ານມາເນາະ ໂອ້ ບໍ່ຕ່ຳກວ່າ 7-8 ປີແລ້ວບໍ່ຈັກເນາະທຸກຄົນ. ແຕ່ອີຄິວຍັງນ້ອຍໆ ແຕ່ຄາວຮຽນຢູ່ ປ.2 ປ.3 ປ.4 ຮຽນຢູ່ ປ.3 ປ.4 ພຸ້ນເນາະ ແຕ່ຄາວຍັງນ້ອຍ. ຖ້າທຸກຄົນແບບວ່າຢາກເຮັດ ພະຍາຍາມໃຫ້ດຶງເອົາເພງດັງຂອງແພລດຟອມເນາະ ເອົາມາໃສ່ກັບວິດີໂອເຮົາ. ຄັນວ່າເພງແພລດຟອມທີ່ວ່າມັນດັງມັນຮິດ ຍອດວິວ ຫຼືວ່າວິດີໂອຂອງເຮົາ ມັນກະ ຄົນກໍເບິ່ງໄປດ້ວຍເນາະ ກໍຕິດຕາມໄປດ້ວຍ ມັນກໍຂຶ້ນວິວຂຶ້ນຫຼາຍຂຶ້ນເນາະ. ອັນນີ້ກໍຄືສິ່ງທີ່ຂ້ອຍເຮັດກັບອີຄິວຊັງເນາະ ກໍຄືປະສົບການເນາະ ຫຼາຍປີເນາະ ເຮັດ ກໍຄືນີ້ລະ ຜົນງານທີ່ເຮັດມາເນາະ ເຮັດກັບອີຄິວຊັງ. ເພາະສະນັ້ນແຫຼະ ເປັນກຳລັງໃຈໃຫ້ອີຄິວເດີທຸກຄົນເດີ. ຝາກໄປເບິ່ງຊ່ວງອີຄິວສະໄໝຍັງນ້ອຍເນາະ ກັບຂ້ອຍເນາະ ສະໄໝ ໂອ້ ຫຼາຍປີແລ້ວທຸກຄົນເນາະ ທີ່ຂ້ອຍເຮັດມາເນາະ ກັບອີຄິວເນາະ. ເອົາ ເປັນກຳລັງໃຈໃຫ້ເນາະ ແລ້ວພົບກັນໃໝ່ທຸກຄົນ ບາຍບາຍ.